ສູ່ລາຍການເມືອງຄຳລາວຊີຊັນທີ 3 ລຸ້ນໃຫຍ່ອາຍຸ 15 ເຖິງ 30 ປີ. ຕໍ່ໄປຂໍເຊີນຮັບຊົມໄດ້ແລ້ວ. ຖືວ່າຂໍຮຽນເຊີນຄົນຕໍ່ໄປເລີຍເນາະ ທ້າວເສບສັກດາ ຫຼວງໄຊເນາະ. ອັນນີ້ມາຈາກແຂວງສະຫວັນນະເຂດເດ້ ເຊທະໝວກເນາະ ມາໃນຜົນງານເພງຝ້າຍຜູກແຂນແມ່. ເຈົ້າ ໃຫ້ເທບສັກດາໄດ້ແນະນຳຕົວເອງເນາະ ສູ່ຄະນະກຳມະການ ແລະ ກະເຂົ້າສູ່ຜົນງານເພງ. ເຈົ້າ ກະກ່ອນອື່ນໝົດກະຂໍອະນຸຍາດຖືເປັນກຽດແກ່ຄະນະກຳມະການທັງສາມທ່ານເນາະ. ຂ້າພະເຈົ້າຊື່ເທບສັກດາ ຫຼວງວິໄຊ ຢູ່ບ້ານເຊທະໝວກ ເມືອງພີນ ແຂວງສະຫວັນນະເຂດຂອງພວກເຮົາເນາະ. ແລະ ມື້ນີ້ນ້ອງເອງຈະມາຮ້ອງເພງເພື່ອສົ່ງເຂົ້າປະກວດໄມຄຳລາວ ໃນບົດເພງທີ່ມີຊື່ວ່າຝ້າຍຜູກແຂນແມ່ ເຊິ່ງເກີດຂຶ້ນຈາກປາຍປາກກາຂອງອາຈານດາວກຸນ ນັນທະລາດເນາະ. ແລະ ຈັ່ງໃດນັ້ນກະຂໍເຊີນຮັບຊົມ ແລະ ຮັບຟັງໄດ້ເນາະ. ຂໍຮຽນເຊີນ. ແມ່ຜູກແຂນໃຫ້ເອົາໄຂ່ໄກ່ໜ່ວຍໜຶ່ງເອີ້ນຂວັນ ຂໍບຸນຂອບຄຸນພຣະນາງ ບຸນຂອງລູກໄປດີມີໄຊ ກົ້ມຫົວລົງກາບລາແມ່ກ່ອນລົງໄປ ມະຫາວິທະຍາໄລ ຄືຈຸດໝາຍສຶກສາຮຽນຮູ້ ມີບາງຍາມທໍ້ ກໍຄິດເຫັນພາບເກົ່າໆ ເຫັນພາບແມ່ເຮົາເຝົ້າເທືອນລ້ຽງຄວາຍເທີຕູ ຄິດເຫັນທົ່ງນາ ເຫັນບ່າວຟັງສຽງສະໜຸກ ຄິດເຫັນຍາມໄດ້ຫົດຫູ່ ຄິດຮອດໝູ່ຄູ່ຜູ້ຢູ່ຂ້າງບ້ານ. ມີຝ້າຍຜູກແຂນ ເມື່ອມີແມ່ນາງນຳໄກໆ ຜົມສີການດຳພັນໃສ ເສັ້ນຜົມແມ່ລົງຈາກຈອມຂວັນ ເປັນສິ່ງເຕືອນໃຈ ໃຫ້ຕັ້ງໃຈຮຽນຂະຫຍັນ ສິ່ງທີ່ບໍ່ດີວ່ານັ້ນ ກໍພົວພັນຢ້ານແມ່ເສຍໃຈ ເຖິງປີນີ້ຈະກັບຄືນເມືອຖິ່ນເກົ່າ ຊິເມືອຫາແມ່ຂອງເຮົາ ຢາກຢູ່ກັບແມ່ໃກ້ໆ ແມ່ຄົງຄອຍຖາມ ສ່ອງແນມຫາລູກກັບໄປ ຄິດຮອດອີ່ແມ່ຍາມໃດ ໄດ້ແຕ່ເບິ່ງຝ້າຍຜູກແຂນແມ່. ມີຝ້າຍຜູກແຂນ ເມື່ອມີແມ່ນາງນຳໄກໆ ຜົມສີການດຳພັນໃສ ເສັ້ນຜົມແມ່ລົງຈາກຈອມຂວັນ. ໂອ້ ເປັນຈັ່ງໃດ ມ່ວນບໍ່? ມ່ວນຫຼາຍເນາະ ປ້າດ ເຫື່ອຈົນໄຫຼວ່າຊັ້ນເດ ບໍ່ແມ່ນນ້ຳຕາໄຫຼເດ້. ຊຶ້ງເນາະພີ່ນ້ອງເນາະ ອາລົມເພິ່ນກໍມາເຕັມທີ່ວ່າຊັ້ນເດເນາະ. ແລະກະສຳຄັນທີ່ສຸດແມ່ນຜົນງານເພງນີ້ແມ່ນເປັນການປະພັນ ເປັນການແຕ່ງຂອງອາຈານດາວຄູນ. ແມ່ນແລ້ວເນາະ ຖືວ່າເປັນກຳມະການໃຫຍ່ຂອງເຮົາໃນມື້ນີ້ເນາະ ແມ່ນ ຈາກປາຍປາກກາຂອງເພິ່ນ ຖືວ່າຖ່າຍທອດອອກມາເປັນຈັ່ງໃດນັ້ນ ຢາກໃຫ້ອາຈານໄດ້ຕິຊົມ ແລະກະໃຫ້ຂໍ້ຄິດແກ່ນ້ອງ ເພື່ອເປັນການປັບປຸງໃນການຮ້ອງເພງຄັ້ງຕໍ່ໄປ. ແມ່ນເນາະ ກ່ອນອື່ນມາເຮົາຈະໃຫ້ທາງອາຈານຜູ້ຂຽນນີ້ແຫຼະເນາະ ໃຫ້ຄຳຕິຊົມກ່ອນວ່າຊັ້ນຊະ ວ່າເປັນຈັ່ງໃດເນາະ. ດຽວນີ້ທາງອາຈານຜູ້ຂຽນໄດ້ມອບໃຫ້ຂ້ອຍ ເພິ່ນວ່າຄັນຂຽນຕົວເອງ ຄັນຕົວເອງຂຽນແລ້ວຄອມເມັນເອງ ເພິ່ນຢ້ານໃຫ້ຄະແນນບໍ່ຖືກ ຢ້ານຫຼົງຕົວເອງ. ເພາະສະນັ້ນຂໍຄອມເມັນເນາະ ຖືວ່າຈຸດດີກໍຄືສາມາດຮັບໃຊ້ງານໄດ້ໃນແຕ່ລະງານເນາະ ແຕ່ວ່າຈຸດອ່ອນກໍຄື ຂຶ້ນທ່ອນທຳອິດບໍ່ພໍເທົ່າໃດກໍແຜ່ວ ແຜ່ວຍ້ອນວ່າຕື່ນເວທີເນາະ ແລ້ວກະພະຍາຍາມເຮັດໃຫ້ສຽງມີພະລັງເດີ ເວົ້າຄຳໃດໃຫ້ມັນແຈ້ງເນາະ. ເລື່ອງການເປັນນັກຮ້ອງນີ້ບໍ່ຕ້ອງການວ່າຈະມາຫຼິ້ນລູກຄໍກະເດຍກະດໍ ຂໍແຕ່ເວົ້າໃຫ້ມັນແຈ້ງ ຄ້າຍໆກັບຄືສຽງເອນ້ອຍນິພົນນີ້ກໍບໍ່ໄດ້ມ່ວນປານໃດ ແຕ່ວ່າເວົ້າແຈ້ງ ສຽງແຈ້ງ ກໍເລີຍພາໃຫ້ມ່ວນເນາະ. ຄັນຊັ້ນນັກຮ້ອງແຕ່ລະຄົນພະຍາຍາມເວລາເຂົ້າຫ້ອງອັດ ເວລາຮ້ອງລຳທຳເພງ ເວົ້າແຕ່ລະຄຳໃຫ້ມັນແຈ້ງ ໃຫ້ມັນຊັດເຈນ ແລະທຸກຢ່າງມັນຈະມ່ວນໄປເອງເດີ. ຂອບໃຈ. ເຈົ້າ ເທັກນິກງ່າຍໆ ຄືເຮັດໃຫ້ພັກຜ່ອນໃຫ້ພຽງພໍເນາະ ເຮັດໃຫ້ສຽງມີພະລັງຂຶ້ນ ຫຼືວ່າຫຍັບໄມອອກອີກຈັກໜ້ອຍ ແລ້ວກໍຮ້ອງສຽງດັງ ສຽງມັນຈະແຈ້ງເນາະ ແບບນີ້ເນາະ. ຜູ້ຕໍ່ໄປກໍຂໍໃຫ້ນ້ອງແລນດີ້ເປັນຜູ້ໄດ້ເຊີນ. ເຈົ້າເນາະ ຂໍຂອບໃຈນັກຮ້ອງເດີເນາະ ໃຫ້ນັກຮ້ອງພັກຜ່ອນໄດ້.